ເປີດຄລິບມາອີກບັດນີ້ພີ່ນ້ອງເອີຍ ໜໍ່ໄມ້ເບິ່ງແດ່ 25,000 ກີບເນາະ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າຄືເດີມເດີພີ່ນ້ອງເອີຍ. ມື້ນີ້ສາວບຸນຊິເຮັດໜໍ່ໄມ້ ແກງໜໍ່ໄມ້ເນາະ ແກງແລງ. ໜໍ່ໄມ້ ໜໍ່ໄມ້ເກົ່າຫຼືໜໍ່ໄມ້ໃໝ່? ຊື້ໜໍ່ໄມ້ມາແຕ່ເຊໂນພີ່ນ້ອງເອີຍ. ຊິຕົ້ມຫຼືຊິແກງ? ຊິແກງກິນແລງແຫຼະພີ່ນ້ອງ. ລ້າງກ່ອນ ແໜງໜໍ່ໄມ້ໄລ່. ພໍ້ກັນຄືເກົ່າຄືເດີມພີ່ນ້ອງເອີຍ. ຢ່າລືມເດີ ຢ່າລືມຕິດຕາມ ແລ້ວກະໃຫ້ກຳລັງໃຈສາວບຸນຄືເກົ່ານີ້ພີ່ນ້ອງເອີຍ. ບໍ່ໄດ້ອອກໄປທາງໃດຊ່ວງນີ້ກະໄດ້. ໂຕນີ້ບໍ່ແມ່ນໜໍ່ໄມ້ອີ່ຫຍັງ ຄືກຶ່ນຕຸ້ຍໆ ບໍ່ແມ່ນໜໍ່ໄມ້ເກົ່າບໍ່ຮະ? ເຂົາວ່າໜໍ່ໄມ້ໃໝ່ວ່າຊັ້ນ. ເຂົາເຈົ້າຊິບໍ່ຕົວະເນາະ. ໂຕ ເຕັມກະຊາມ ກະຊິບໍ່ແກງຢ່າງດຽວດອກພີ່ນ້ອງ ຊິຕົ້ມໄວ້ແດ່ ໄວ້ຈ້ຳແຈ່ວ. ນ້ຳອອກໄປ. ป๊าດ ເບິ່ງນີ້ 25,000 ກີບ. ຖ້າວ່າ 35,000 ຫຼືວ່າປະມານ 32,500 33,000 ນີ້ກໍແມ່ນ 50 ບາດ. ອັນນີ້ບໍ່ພໍ 50 ບາດຊ້ຳພີ່ນ້ອງ ໜໍ່ໄມ້ໄລ່. ດຽວສາວບຸນຊິໄປທຸບ ຊິໄປທຸບໄວ້ແກງ. ມີຫຍັງແດ່ ສາວບຸນກະກຽມໄວ້. ນີ້ກໍເປັນເຄື່ອງແກງໜໍ່ໄມ້ ມີຜັກຂະແຍງ ມີເຫັດພີ່ນ້ອງ. ສາວບຸນຊື້ມາ ມີໝາກບວບ ເຄື່ອງແກງເພິ່ນນະ ເຄື່ອງແກງໜໍ່ໄມ້. ແຕ່ສາວບຸນຊິທຸບໄປຕົ້ມຊະກ່ອນ. ຊ່ວງນີ້ກະຝົນກະຍັງຕົກດີຢູ່ພີ່ນ້ອງເອີຍ. ຈັກຍາມໃດລະຝົນຟ້າຊິເບິດເນາະ ກ່ຽວເຂົ້າກ່ຽວນ້ຳກະໂຈະໆຄ້າງໆຢູ່. ສາວບຸນກະຢາກອອກໄປນາແດ່ ຢາກຢູ່ນຳລູກແດ່ ຊ່ວງນີ້ກະໄດ້. ດຽວຊິໄປນັ່ງເຮັດຢູ່ຕຽງພຸ້ນລະ ມັນຢາກແດດສ່ອງແດ່ຕອນຢູ່ນີ້ເນາະ. ສຽງລົດເຂົາເຈົ້າປັ່ນເຂົ້າຕຶ້ນໆຢູ່ພີ່ນ້ອງເອີຍ. ມາໆ ບາດນີ້ທຸບໜໍ່ໄມ້ກ່ອນ. ເນີ້ຍກະປະມານນີ້ແຫຼະພີ່ນ້ອງເອີຍ ທີ່ສ້ອມ ມີທັງມີດນ້ອຍ ມີທັງມີດ ສາວບຸນຊິທັງຜ່າທັງອັນນັ້ນລະມື້ນີ້ເນາະ. ຊ່ວງນີ້ກໍບໍ່ໄດ້ອອກໄປໃສພີ່ນ້ອງເອີຍ. ເຮັດແນວໃດກິນມັນຈັ່ງຊິແຊບພີ່ນ້ອງ? ສາວບຸນຊິຜ່າເອົາ ຜ່າແດ່ ທຸບແດ່ ຂຶ້ນຢູ່ກັບຜູ້ອັນມັກນ້ອຍມັກໃຫຍ່ເນາະ. ມັກໃຫຍ່ກໍເຮັດໃຫຍ່ ມັກນ້ອຍກໍເຮັດນ້ອຍ. ກິນຂຶ້ນຢູ່ກັບຄົນມັກຄົນຊອບພີ່ນ້ອງເອີຍ. ບາງຄົນກໍມັກໃຫຍ່. ສາວບຸນນະຊິມັກຜ່າ ຜ່າເປັນພົ້ວຈັ່ງຊີ້. ມື້ນີ້ກໍຊິມາແກງໜໍ່ໄມ້ນີ້ລະ ອາຫານບ້ານເຮົາ ອາຫານຄົນບ້ານນອກ ສ່ວນຫຼາຍກໍຍາມນີ້ກໍມີແຕ່ແກງໜໍ່ໄມ້ພີ່ນ້ອງ. ຕອນຊື້ນະຍັງຂາວຢູ່ ມາຮອດກໍບໍ່ໄດ້ເຮັດ. ບຸນບໍ່ໄດ້ແກງເບິດດອກ ເຕັມກະຊາມນີ້ ສາວບຸນກໍຊິຕົ້ມໄວ້ກິນກັບ ນັ້ນແດ່ ເຮົາກໍໄດ້. ໃນສາວບຸນຄືແກງຫຼາຍແທ້ ກິນຈັກຄົນວະນະ. ພີ່ນ້ອງ ໃນຊ່ວງນີ້ທາງສາວບຸນກໍບໍ່ໄດ້ອອກໄປທາງໃດຄືເກົ່າຄືເດີມຫັ້ນແຫຼະ ບໍ່ໄດ້ມີຮອດຄລິບຊິລົງ ສາວບຸນກໍໄດ້ເນາະ. ຈັ່ງໃດກໍຊິພະຍາຍາມ ສາວບຸນກໍໄດ້ພີ່ນ້ອງ. ຊ່ວງນີ້ກໍ ໂອ້ຍ ເຂົ້ານ້ຳຊ້ຳປາກໍຍັງບໍ່ແລ້ວບໍ່ທົ່ວ ເພື່ອຊິເບິດເດືອນ 11 12 ພີ່ນ້ອງ. ເດືອນນີ້ກໍເດືອນຕຸລາ ເບິດອີກເດືອນໜ້າ ເບິດເດືອນນີ້ເດືອນໜ້າເກືອບເບິດພຸ້ນແຫຼະ ເຂົ້າເຮົາຊິແລ້ວເນາະ. ເພາະວ່າຝົນມັນຕົກຕະຫຼອດ ເຮັດຫຍັງມັນກະບໍ່ທັນໃຈ. ຖ້າວ່າຝົນບໍ່ຕົກກ່ຽວເຂົ້າກະຊິໄວຢູ່. ສາວບຸນກະວ່າວັນເສົາອາທິດລະຊິອອກໄປນາຢູ່ພີ່ນ້ອງເອີຍ ຊິໄປຖ່າຍໄປໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ ວ່າເພິ່ນເຮັດຮອດໃສແລ້ວເນາະ. ເຫັນເພິ່ນວ່າຝົນຕົກ ເຮັດກະບໍ່ຄັກ ເພິ່ນວ່າ ບໍ່ຄັກປານໃດ. ສາວບຸນກໍຢູ່ນຳລູກຊາຍໂຮງຮຽນ ຊິອອກໄປທາງນອກກໍພໍດີ ອັນ ທາງສາວບຸນກໍວ່າຊິອອກໄປຫັ້ນແຫຼະ ພໍດີຝົນມັນຕົກ ລູກນີ້ກຳລັງຝຶກລູກຢູ່ເຮືອນນຳປ້າ ວ່າເພິ່ນບໍ່ເຄີຍຢູ່ນຳປ້າໃຫຍ່ນະ ຕອນນີ້ກໍໄດ້ ທາງທົກໄຊກໍເລີຍຕ້ອງຢູ່ນຳເພິ່ນກ່ອນ. ທາງໃດຍັງຝົນຕົກແດ່ພີ່ນ້ອງ FC ຂອງສາວບຸນ? ໂອ້ຍເນາະ ຢ່າຟ້າວ ຊິວ່າສາວບຸນໄປໃສ ຄືບໍ່ເຫັນ ອັນ ໄປທາງໃດ ຄືບໍ່ເຫັນລົງຄລິບ. ໂອ້ຍ ພີ່ນ້ອງເອີຍ ຊ່ວງນີ້ກໍໄດ້ ຄືສາວບຸນເວົ້າຫັ້ນແຫຼະ. ຕອນນີ້ກໍຝົນກໍຍັງຄຶ້ມໆຢູ່ເດ້ພີ່ນ້ອງເອີຍເນາະ. ໜໍ່ໄມ້ໜໍ່ຕອກເຮົາ ດຽວສາວບຸນຊິທຸບໆໆໆ ພ້ອມ ທຸບນຳແດ່ ທັງທຸບທັງຜ່າ ເຮັດເປັນໜໍ່ໆ. ທຸບປະປົນກັນໄປແດ່ ທັງທຸບທັງບໍ່ທຸບ ງາມໆ. ພໍດີອັນ ທາງສາວບຸນວ່າອີກຈັກມື້ສາວບຸນກໍຊິໄປຊື້ພັດລົມພີ່ນ້ອງເອີຍ ມາກະກຽມໄວ້ ອັນ ໄປໃສ່ໂຮງຮຽນເນາະ. ໂຮງຮຽນສາວບຸນນະມີ ຊຸມື້ນີ້ ໃນປັດຈຸບັນນີ້ຄືມີແຕ່ ປ.1 ຮອດ ປ.5 ພໍດີເພິ່ນຊິເຮັດອັນ ໂຮງຮຽນອະນຸບານ ຫ້ອງອະນຸບານນຳແດ່ ເພາະວ່າບ້ານເຮົາບໍ່ມີໂຮງຮຽນອະນຸບານນະ ເພິ່ນກຳລັງຊິເຮັດເນາະ. ພໍດີມື້ນັ້ນທາງສາວບຸນລົງໄປຖ່າຍ ພໍດີທາງຜູ້ໃຫຍ່ເພິ່ນຢາກຊ່ອຍພັດລົມເນາະ ທາງສາວບຸນກະດີໃຈທີ່ວ່າຜູ້ໃຫຍ່ເພິ່ນຢາກມາຊ່ວຍທາງໂຮງຮຽນຂອງບ້ານເຮົາເນາະ. ທາງສາວບຸນກະຂໍຂອບບຸນຂອບຄຸນທາງເອື້ອຍທາງອ້າຍຫຼາຍໆເດີເນາະ ທີ່ວ່າຢາກໃຫ້ສາວບຸນເປັນສະພານບຸນໃຫ້ເນາະ. ສາວບຸນກໍຍິນດີຕ້ອນຮັບເນາະ ຂອບບຸນຂອບຄຸນຫຼາຍໆທີ່ວ່າເມດຕາສົງສານທາງເດັກນ້ອຍ ແລ້ວກໍຊ່ວຍທາງໂຮງຮຽນຂອງບ້ານສາວບຸນເນາະ. ສາທຸ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ສາທຸ ຂໍໃຫ້ອາຍຸໝັ້ນຂວັນຍືນ. ສິ່ງທີ່ສຳຄັນກໍຂໍໃຫ້ສຸຂະພາບຮ່າງກາຍແຂງແຮງຫັ້ນແຫຼະພີ່ນ້ອງເອີຍ ມາກ່ອນເນາະ. ຕອນນີ້ກໍຊິທຸບ ຕົວນີ້ຊິໄວ້ແກງ ຕົວນີ້ຊິໄວ້ຕົ້ມ ຕົ້ມກິນກັບແຈ່ວ. ທຸບອີກກ່ອນ. ພໍ ອັນນີ້ຊິແກງຫຼາຍເຕີບ ທີ່ເຮັດເປັນແວ່ນໆ ໂຊກໄຊເພິ່ນມັກກິນແວ່ນໆ ມີທັງຜ່າ ມີທັງທຸບ ມີທັງເຮັດແວ່ນ. ອັນນີ້ຊິໄປຕົ້ມ ມີແຕ່ບ້ອງມັນ ຊິໄປຕົ້ມກິນກັບນ້ຳແຈ່ວ. ພີ່ນ້ອງເອີຍ ບາດນີ້ ຮຽບຮ້ອຍແລ້ວພີ່ນ້ອງເອີຍ ເຮົາຊິຕົ້ມ ຫຼາຍເຕີບ ເຮົາຊິຕົ້ມ ຫຼາຍເຕີບ ຫຼາຍເຕີບພີ່ນ້ອງເອີຍ ທຳຊິກິນ ນີ້ ເອົາໄວ້ຕົ້ມແດ່. ນ້ຳໃສ່ກ່ອນ ຕົ້ມໃຫ້ມັນຈືດ ຕົ້ມໄວ້ເພື່ອມັນຈືດ ມື້ແລງພຸ້ນແຫຼະ ເຮົາຊິໄດ້ແກງ. ຕອນນີ້ເຮົາກໍກຳລັງດັງໄຟຢູ່ ໄຟກຳລັງຊິຕິດພີ່ນ້ອງເອີຍ. ດຽວສາວບຸນຊິເອົາໝໍ້ມາຄ້າງໄວ້ເນາະ. ນີ້ແຫຼະ ເຮືອນສາວບຸນກໍຊິປະມານນີ້ແຫຼະພີ່ນ້ອງ. ຕອນນີ້ເຮົາກໍຊິຄ້າງໝໍ້ໄວ້ ຕົ້ມໄວ້ກ່ອນ ແລ້ວເຮົາຊິໄດ້ແກງ. ຄ້າງໄຟໄວ້ແລ້ວກໍຊິປິດຝາໄວ້ ຊິປິດຝາໄວ້ ສາວບຸນກໍຊິອອກໄປລ້າງຜັກລ້າງຫຍັງກະກຽມໄວ້ແກງ. ພີ່ນ້ອງເອີຍ ອັນນີ້ກໍຄືຜັກທີ່ເຮົາຊິຕຽມໄວ້ ໄວ້ໃສ່ແກງ ແກງແບບບ້ານເຮົານີ້ລະເນາະ. ມີເຫັດບ້ານເຮົາ ເພິ່ນຊິເອີ້ນເຫັດນາງຟ້າ ແຕ່ວ່າພີ່ນ້ອງທາງຝັ່ງໄທເຮົາ ເພິ່ນຊິເອີ້ນເຫັດນາງລົມບໍ ຫຼືອີ່ໃດນະ ເປັນເຫັດນາງຟ້າ. ມີຜັກຂະແຍງ ມີໝາກບວບ ຊິໄວ້ແກງມື້ແລງພຸ້ນແຫຼະພີ່ນ້ອງເອີຍ. ສາວບຸນກໍຕົ້ມໄວ້ ນີ້ ເຮົາກໍຊິລ້າງຊິຫຍັງໄວ້ນະ ກະກຽມໄວ້. ເຫັດນາງລົມ ເຫັດນາງຟ້າ ພີ່ນ້ອງເອີຍ ກະກຽມໄວ້ນີ້ລະ. ໜໍ່ໄມ້ກໍຫາກຳລັງຕົ້ມຢູ່ ນີ້ເດ້ ກໍຊິປະມານນີ້. ດຽວກໍຊິໝາກບວບໃນຕູ້ເຢັນກໍມີ ອັນນີ້ກໍເຮົາຊິກະກຽມໄວ້ ດຽວເຮົາກໍຊິແກງໃນຕອນແລງ. ອັນນີ້ເຮົາກໍກຽມຊິໄວ້ຕົ້ມກິນກັບປົ່ນເນາະ ເຮົາບໍ່ໄດ້ແກງເບິດ ມັນຫຼາຍ. ຕອນນີ້ກໍເຮົາກະກຽມນັ້ນໄວ້. ອັນນີ້ກໍເບ້ຍໝາກພິກຂີ້ໜູເນາະ ສາວບຸນກ້າໄວ້ພີ່ນ້ອງ ປະມານຈັກຕົ້ນລະ ແລ້ວສາວບຸນຊິປູກ ເຮົາຊິປູກໄວ້. ອັນນີ້ກໍໃຫ້ດິນແຫ້ງກ່ອນ ສາວບຸນຊິເສຍຫຍ້າເສຍຕອງອອກເນາະ. ກົກຕົ້ນໝາກພິກມັນກໍເລີ່ມຍົບແລ້ວພີ່ນ້ອງ ຝົນຕົກຫຼາຍນີ້. ສາວບຸນຊິເອົາອັນນີ້ແຫຼະປູກພໍໄດ້ກິນ ສາວບຸນຊິປູກໄປເບິ່ງວ່າມັນຊິແມ່ນບໍ່ນີ້. ງາມເດ້ນີ້ ກຳລັງຂຶ້ນ. ພີ່ນ້ອງເອີຍ ຫຼັງຈາກສາວບຸນເຮັດໜໍ່ໄມ້ໜໍ່ຕອກແລ້ວແຫຼະເນາະ ກໍຊິປະມານນີ້ເດີພີ່ນ້ອງ ມື້ນີ້ເນາະ. ສາວບຸນກໍຊິປະມານນີ້ແຫຼະ ຢາກໄປນາພີ່ນ້ອງເອີຍ. ອັນນີ້ກໍຕົ້ນດອກດາວເຮືອງ ດອກໄມ້ທຳມະຊາດ ມັນເກີດຂຶ້ນເອງມັນ. ແຕ່ກ່ອນນີ້ກໍປູກ ມັນຫຼາຍແລ້ວ ເຮົາກໍເລີຍຫຼົກອອກພີ່ນ້ອງ ຖອນອອກ ແລ້ວກໍເອົາໄວ້ດ້າມຕົ້ນນີ້ລະ. ຄືວ່າມື້ນີ້ກໍຝົນກໍຕົກຢູ່ ແຕ່ບໍ່ແຮງມື້ນີ້ພີ່ນ້ອງເອີຍ. ຖ້າວ່າຝົນບໍ່ຕົກ ມື້ອື່ນບາງທີສາວບຸນອາດຊິໄດ້ໄປນາ ຢາກໄປນາແດ່ພີ່ນ້ອງ. ນີ້ ອັນນີ້ກໍຕົ້ນດອກດາວເຮືອງ ແຕ່ບໍ່ຮູ້ວ່າດອກຫຍັງ ກຳລັງອອກ. ປ້າ ງັນອີ່ຫຼີເດ້ພີ່ນ້ອງເອີຍ. ອັນນີ້ຫວ່ານຕັ້ງແຕ່ເດືອນ ແຕ່ດົນວ່າຊັ້ນຊະ. ນີ້ຫາກໍເຫັນຈູມຈີອອກມາ ແຕ່ບໍ່ຮູ້ວ່າຊິເປັນສີຫຍັງ ອັນນີ້ຫາເນາະ. ຈັ່ງໃດມື້ນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ແດດກໍບໍ່ແຈ່ມ ເປັນມືດໆມົວໆແບບໜຶ່ງ ຫຼືວ່າຝົນຊິຕົກບໍ່ ຫຼືວ່າຈັ່ງໃດ. ສຳລັບຄລິບນີ້ສາວບຸນກໍຂອບຄຸນທຸກຄົນທີ່ເຂົ້າມາເບິ່ງມາຊົມເດີ. ຂອບຄຸນ FC ຂອງສາວບຸນ ແລ້ວກໍຂອບຄຸນຫຼາຍໆທີ່ເຂົ້າມາໃຫ້ກຳລັງໃຈເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ພົບກັນໃນຄລິບໜ້າ. ສຳບາຍດີ.